ວ່າຮັບກ່ອງປິດສະໜາໄປແລ້ວ ໂລດຄືວ່າມີຫຍັງເພີ່ມເຕີມມາອີກຫັ້ນນະ. ໂດຍ ສະບາຍດີ. ມີອີກເງິນ. ຮະ? ເງິນ 100. ອ້າວ ເງິນໜຶ່ງ ວ້າວ ມື້ໂຊກດີແທ້ເນາະ. ໂດຍ. ປ້າ ນີ້ພີ່ນ້ອງເອີຍເນາະ ນີ້ 500 ບາດເນາະ. ໂດຍ. ເປັນເງິນບາດ ແລ້ວກະທີ່ວ່າ ໂອ້ ໜັກແທ້ໂຕນີ້. ໂດຍ. ໃສ່ໃນໂລງ. ໂອ້ ເຮົາແບບເອົາບຸນນະ ຈັບຫົວເລີຍ ຈັບຫົວ ຈັບໝົດ ແບບວ່າຫຼັງ ໂຈມແລ້ວກະໃສ່ໂລງຊີ້ບໍ່? ໂດຍ. ແມ່ນຫຍັງນະ? ຢາກມານຳບໍ່? ມາ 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 ມາຕໍ່ກັນອີກພີ່ນ້ອງເນາະ ກຳລັງວ່າຊິ ເຈາະກ່ອນ ອັນນີ້ ກໍເລີຍຊິມາເບິ່ງເສົາກ່ອນບາດນີ້ເນາະ ເພາະວ່າລໍຊ່າງນີ້ ມື້ນີ້ຢ້ານບໍ່ໄດ້ມາດອກ ຊ່າງເບິ່ງຄັກແລ້ວພີ່ນ້ອງ. ຖ້າມານີ້ຢ້ານມາໄດ້ ເພາະວ່າມັນກໍຊິ 4 ໂມງ ຊິ 5 ໂມງແລງເດ້. ບໍ່ເປັນຫຍັງເນາະ ເອົາເປັນມື້ອື່ນກໍໄດ້ພີ່ນ້ອງ ຈັ່ງມາວ່າມາຄຸຍນຳກັນເນາະ. ດຽວເຮົາຊິໄປເບິ່ງເສົາ ແລ້ວກໍເບິ່ງໄມ້ເບິ່ງຕອກ ແລ້ວກໍພູດຄຸຍນຳກັນອີກຈັກເລັກຈັກນ້ອຍ ແລ້ວກໍຊິຖາມທາງອາເຈືອງນຳເນາະ ເພີ່ມເຕີມພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ກະກ່ອນອື່ນກະຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາຫຼາຍໆເນາະ ທີ່ຕິດຕາມ ແລະກະຮັບຊົມເນາະ ບໍ່ວ່າຊິຢູ່ເມືອງໃດ ແຂວງໃດ ອຳເພີໃດ ຈັງຫວັດໃດ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະ. ຖືວ່າຂຶ້ນມາລອບນີ້ກະໜ້າຈະມີຄວາມຄືບໜ້ານຳກັນ ສຳລັບທາງບ້ານຂອງທາງອາເຈືອງເນາະ. ฉະນັ້ນກະຝາກພີ່ນ້ອງຕິດຕາມຮັບຊົມ ເປັນກຳລັງໃຈໃຫ້ເນາະ. ເອົາ ແມງມູກຍ້ອຍອີກແລ້ວນີ້ບໍ່? ໂອ້ຍ ເອົາ ໂອເຄເລີຍ ດຽວ ຄືວ່າຖາມທາງອາເຈືອງກ່ອນເນາະ ຄືວ່າຮັບກ່ອງປິດສະໜາໄປແລ້ວ ໂລດຄືວ່າມີຫຍັງເພີ່ມເຕີມມາອີກຫັ້ນນະ? ໂດຍ ສະບາຍດີ. ມີອີກເງິນ. ຮະ? ເງິນ 100. ເງິນ 100. ໂດຍ ນ້ອງຮັງເກັບມາແຕ່ກ່ອງສະບູ. ໂອ້ ມັນຕິດມາແຕ່ໃສເກາະ? ບ່ອນລາວດຶງອອກມາແຕ່ກ່ອງສະບູຊະບໍ່? ເຫັນພື້ນກ່ອງສະບູ ມັນຕົກໃນແປ້ນ. ໂອ້ ຈັກມາແຕ່ໃສ. ແຕ່ວ່າຢູ່ໃນກ່ອງສະບູທີ່ອ້າຍມອບໃຫ້ຫັ້ນບໍ່? ບໍ່ເຫັນໃນກ່ອງ ແຕ່ວ່າແບບມັນຢູ່ໃກ້ໆກ່ອງ. ກ່ອງສະບູຫັ້ນບໍ່? ໂດຍ. ໃສ ຢູ່ໃສນະ? ເງິນຫວາ? ເອີ ວ່າເງິນກໍໄດ້ ເອົາ ນີ້ ວ້າວ ມື້ໂຊກດີແທ້ເນາະ. ໂດຍ. ປ້າ ນີ້ພີ່ນ້ອງເອີຍເນາະ ນີ້ 500 ບາດເນາະ. ໂດຍ. ເປັນເງິນບາດ ແລ້ວກະທີ່ວ່າເຈົ້າເວົ້ານັ້ນ ອັນ 100 ບາດນີ້ເນາະ. ໂດຍ. ໂອ້ຍ ເຈົ້າວ່າມີຢູ່ບໍ່ຈັກ? ເບິ່ງເບິດແລ້ວບໍ່? ຈັກແຫຼະ. ເບິ່ງເບິດແລ້ວບໍ່? ເບິດແລ້ວ. ເພາະວ່າກ່ອງແຕ່ລະກ່ອງນີ້ ບໍ່ຊຽງມອບໃຫ້ແລ້ວກໍແລ້ວແຕ່ທາງຊຸມເຈົ້າຊິຈັດແຈງເບິ່ງເອງໄດ໋. ໂດຍ. ນຳເສື້ອຜ້າໜ້າແພເນາະ. ໂດຍ. ບາງເທື່ອຢູ່ໃນຖົງເສື້ອຖົງຫຍັງ ເທື່ອຜູ້ໃຫຍ່ເພິ່ນຝາກມາແຫຼະ. ໂດຍ. ບາງເທື່ອເພິ່ນບໍ່ໄດ້ແຈ້ງບອກບໍ່ຊຽງວ່າຢູ່ໃນຖົງໃນຫັ້ນໃນນີ້ນະ. ໂດຍ. ແຕ່ວ່າເພິ່ນຢາກໃຫ້ທາງຊຸມເຈົ້າລະລຸ້ນເຊີໄພເອງ. ໂດຍ. ອັນນີ້ຊຸມເຈົ້າມາບອກກໍຖືວ່າເປັນຜົນດີ ແລ້ວກະທາງຜູ້ໃຫຍ່ເພິ່ນກໍຈະໄດ້ຮັບຮູ້ວ່າໄດ້ຮັບແລ້ວເນາະ. ໂດຍ. 100 ບາດນີ້ຊິໄດ້ຢູ່ປະມານເທົ່າໃດພີ່ນ້ອງ 60,000 ຫຼືວ່າ 65,000 ກີບ ເງິນລາວເຮົາເນາະ. ໂດຍ. ໄລ່ຕາມເລດ ເພາະວ່າເລດກໍມື້ຂຶ້ນມື້ລົງແດ່. ເອົາເກັບໄວ້ເນາະ ເວລາຈຳເປັນແລ້ວກໍຈັ່ງໄປແລກເປັນເງິນກີບ. ໂດຍ. ແລ້ວກໍໃຊ້ຈ່າຍ 600 ບາດພີ່ນ້ອງເອີຍ. ໂອ້ ເອົາ ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳບໍ່ນ້ອງ? ກິນເຂົ້າໜຶ້ງແຕ່ເຊົ້າ. ໜຶ້ງແຕ່ເຊົ້າ. ໂດຍ. ໜຶ້ງແຕ່ເຊົ້າແລ້ວກໍແລ້ວເລີຍ. ໂດຍ. ໂອ້ຍ ຊິບໍ່ແຂງຊະບໍ່? ບໍ່ແຂງ. ເອົາ ມາຢືນນີ້ກ່ອນກໍໄດ້ຊະ ດຽວບໍ່ຊຽງຖາມກ່ອນເນາະ. ໂດຍ. ອັນວ່າທາງອາເຈືອງນີ້ ແບບຄອບຄົວຍາດພີ່ນ້ອງຢູ່ບ້ານອື່ນເມືອງໄກນີ້ ມີຄອບຄົວທີ່ແບບເພິ່ນເຂົ້ານ້ຳ ຫຼືວ່າອາຫານການກິນຈັ່ງຊີ້ ພໍຮູ້ຈັກຢູ່ບໍ່ລະ? ກໍຮູ້ຢູ່ ແຕ່ວ່າມັນກໍລືມແດ່ ລືມຄິດ ຈັກໃນບ້ານໃດແດ່. ແບບວ່າຄົນຮູ້ຈັກຈັ່ງຊີ້ ເປັນໝູ່ບ້ານຊົນນະບົດຈັ່ງຊີ້ນະ. ໂດຍ. ແບບຄ້າຍໆຄືບ້ານໜອງຮັງນີ້ກໍໄດ້ ຂຶ້ນໄປ ແຕ່ວ່າຂໍໃຫ້ທາງງ່າຍຫັ້ນນະ. ໂດຍ. ຖ້າໃຈຢາກໄປບ້ານໜອງຮາງພຸ້ນແຫຼະ ບ້ານປາໄລ່ແລ້ວບ້ານເຈົ້າເນາະ. ໂອ້ຍ ໄປບໍ່ໄດ້ແລ້ວ ແຕ່ວ່າມັນບໍ່ໄດ້ດອກເນາະ. ລົດຈັກກໍຍັງມັນໄປຍາກ. ແຕ່ທາງໄປລົດຈັກກໍຍັງໂຫດເດ້ເນາະ. ໂດຍ ກັດແຕ່ກ່ອນກໍ ຍາມນີ້ລົດໃຫຍ່ຂຶ້ນໄປກໍບໍ່ໄດ້ບໍ່? ຍາມນີ້ຈັກແຫຼະ ຍັງບໍ່ໄປເບິ່ງທາງຫັ້ນ ໄປບ້ານເອື້ອຍລາວຫັ້ນໄດ້ຢູ່. ໄປຈອດຢູ່ຫັ້ນບໍ່? ໂດຍ. ໂອ້ ບ້ານນັ້ນເຮົາຮູ້ຢູ່ ແຕ່ວ່າຈະຂຶ້ນໄປຮອດບ້ານເລີຍນະ. ບໍ່ແມ່ນບ້ານ ຂຶ້ນພູຫັ້ນກໍຮອດບ້ານເອື້ອຍລາວຄືກັນ. ບ້ານຫຍັງ ບ້ານລະອູ. ແຕ່ວ່າຕ້ອງໃຊ້ລົດຈັກແມ່ນບໍ່? ລົດໃຫຍ່ກໍໄປໄດ້. ມັນໄປເສັ້ນໝ່ອງໃດ? ກໍຂຶ້ນໄປທາງເມືອງນອງບໍ່? ໂດຍ ບໍ່ແມ່ນຂຶ້ນທາງບ່າວຊຽງໄປກັບນ້ອງຊອນແຫຼະ. ໂອ້ ບໍ່ໄດ້ ລົດໃຫຍ່ຈະໄດ້ທາງເຂົາເຈົ້າສ້ອມເດ້. ນັ້ນແຫຼະ ຂ້ອຍວ່າຍັງບໍ່ໄດ້ໄປເບິ່ງ. ແຕ່ວ່າຖ້າເຂົາເຈົ້າສ້ອມແປງ ບໍ່ຊຽງຍັງບໍ່ກ້າເລີຍ ມັນຊັນແຮງຢູ່ເນາະ ໝ່ອງໂນ້ນນະ ແບບ ປ້າ ບໍ່ໄຫວ ຢ້ານລົດເບຣກແຕກເບຣກຫຍັງນະ ພໍແຮງອີກແຫຼະ. ໂດຍ ບັດທາງຂຶ້ນເຮືອນ ຂຶ້ນບ້ານລາວນີ້ແຮງກະເຕັກອີກ. ຍັງໜັກກວ່ານັ້ນອີກບໍ່? ໂດຍ ມີພູ ໂອ້ຍ ພູ ພູບັກໃຫຍ່. ໂອ້ ຂຶ້ນລົດຊື່ໆ ມັນກໍຍັງຍົກລໍ້. ໂອ້ ບໍ່ໄດ້ໃສ່ແບບນີ້ເນາະ. ໂດຍ. ເອົາ ຍິງກ່ອນຕວດ ໂອ້ຍ ນັ້ນແຫຼະ. ຍັງມານຳພໍ່ບໍ່? ເອົາ ດີໃຈແລ້ວເນາະ. ເປັນຫວັດເປັນໄອກາງຄ່ຳກາງຄືນກໍໃສ່ອັນວ່າເສື້ອໜາໆໃຫ້ລູກແດ່ເດີ. ໂດຍ. ເປັນເສື້ອໜາໆໃຫ້ລູກແດ່ ເພາະດຽວເປັນໄຂ້ເປັນໄອເນາະ. ຢາກຫຼິ້ນມັນ ແມ່ນຢາກຫຼິ້ນໄມ້ບໍ່ຫາ? ບໍ່ຫຼິ້ນເດ້ ບໍ່ຫຼິ້ນເດີ ບໍ່ຫຼິ້ນຂອງລຸງໄດ໋. ດື້ແທ້. ຈູດໄວ້ຢາອຸດຍຸງແລ້ວຈັບ. ອັນນີ້ບໍ່? ໂດຍ. ວ້າຍ ບາດມື. ໄໝ້ມືເນາະ ໂພງເລີຍບໍ່? ໂພງເລີຍ. ໂອ້ຍ ປ້າ ລະວັງນະຫາເນາະ ມັນຍັງບໍ່ທັນໄດ້ແຕກຢູ່ເນາະ. ໂດຍ. ຍັງເບັງດຶງຢູ່. ເຈັບບໍ່? ດື້ຂະໜາດ. ໂອເຄ ເອົາ ໄປ ດຽວໄປຢູ່ນຳແມ່ກ່ອນກໍໄດ້. ດຽວພໍ່ຄຸຍກັນ ອັນນ່າ ລຸງຄຸຍກັບອັນທາງອັນນີ້ກ່ອນ ກັບພໍ່ເຈົ້າກ່ອນ ຄຸຍວຽກກ່ອນ. ໄປ ມາພີ້ກ່ອນເຮົາ. ໂດຍ. ໃຊ້ນ້ຳມີບໍ່? ມີ. ກະຖັງເນາະ. ໂດຍ. ໂອ້ ເອົາ ບາດນີ້ເນາະ ບາດອາບນ້ຳເດ້ ຊຸມເຈົ້າອາບຢູ່ໃສນີ້ນະ? ອາບ ເທື່ອກໍອາບໃນຫ້ວຍ ບາງເທື່ອກໍບໍ່ໄດ້ໄປອາບໃນຫ້ວຍ ກໍນອນເລີຍແຫຼະ. ເອົາ ຍັງບໍ່ໄດ້ມີໝ່ອງອາບຢູ່ແຖວນີ້ບໍ່? ໂດຍ ບໍ່ມີ ແຕ່ວ່າທາງນີ້ໃສ່ນ້ຳຫົດຜັກ. ບໍ່ ຄັນວ່ານັ້ນນະ ເຮັດໝ່ອງອາບນ້ຳ ເຮັດຫາແນວ ແຕ່ວ່າຕ້ອງຫາແນວມາຂັງມາວັດນີ້ເນາະ. ໂດຍ. ສັງກະສີເກົ່າເນາະ. ໂດຍ. ມີໝ່ອງວາງ ເຮັດກັ້ນສີ່ຫຼ່ຽມແລ້ວກໍ ວ້າຍ ເຫັນໝ່ອງອາບນ້ຳເດ້ເນາະ ໄປແລ່ນອາບແຕ່ນ້ຳຫົວແລ້ວບໍ່ໄຫວເລີຍ ເມື່ອຍເລີຍເນາະ. ໂດຍ. ອ່ະ ດຽວຈັບເດີ ໄປ ດຽວເຮົາມາເບິ່ງເສົາກ່ອນພີ່ນ້ອງເນາະ. ໂອ້ຍເນາະ ສະອາດແຮງພີ່ນ້ອງເອີຍເນາະ ໂລ່ງຄັກດີເນາະອັນນີ້. ໃຊ້ເຮົາເສົາເຮົາບໍ່ໄດ້ມີມອດມີຫຍັງບໍ່? ບໍ່ມີ. ເຈົ້າອັນເອົາອັນນັ້ນບໍ່? ຫົດ. ເອົາຫົດໃສ່ນ້ຳຕະຫຼອດ. ດີຢູ່ຊະເນາະ. ຕີເບິ່ງເສົາກ່ອນເນາະ ເປັນຈັ່ງໃດ. ໂອ້ ໜັກແທ້ໂຕນີ້. ໂດຍ. ໂອ້ ມັນຕ້ອງແກ້ໂຕນັ້ນກ່ອນເດ້ນີ້ເນາະ. ໂດຍ. ຮື້ເບິ່ງເດີພີ່ນ້ອງເອີຍ ມັນກໍມາກັນແຕ່ເຫິງແລ້ວເນາະ. ໂດຍ. ເອົາ ດຽວໃຫ້ເຈືອງຮື້ ເອົາໂສ້ໄວ້ເລີຍກໍໄດ້. ນີ້ຮື້ເບິ່ງເສົານຳກັນພີ່ນ້ອງເອີຍເນາະ. ເປັນໂມເດີນພີ່ນ້ອງເອີຍ ຊິຢູ່ເສົາກໍຊິຢູ່ຊ່ວງນີ້ແຫຼະ ປະມານ 4 ແມັດ ໜ້າໄປພຸ້ນເນາະ. ບັດເຮົານອນກໍນອນມາພີ້ ນອນໄປພີ້ ຫຼືວ່າຊິຫັນໜ້າໄປພີ້ບໍ່ ຫຼືວ່າຈັ່ງໃດ. ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ຊ່າງເຮົານີ້ເປັນຈັ່ງໃດເດ້ເນາະ ມື້ນີ້ຍັງບໍ່ໄດ້ມາຊ້ຳບໍ່ຈັກ. ອ່ະ ບໍ່ເປັນຫຍັງເນາະ ເຮົາ ໂດຍ ແລ້ວເຮົາກໍຂຶ້ນມາແລ້ວ ເຮົາຈັ່ງວ່າຈັ່ງຄຸຍນຳກັນ. ອ່ະ ໂອເຄລະ ດຶງໄດ້ກໍໄດ້ຕົວນີ້. ລະວັງເດີ ນີ້ມືເດີ ບໍ່ຊຽງດຶງກ່ອນກິນນີ້ ໜັກຊ້ຳເນາະ. ໂດຍ. ອໍ ເສົານີ້ 2 ແມັດ 50 ພີ່ນ້ອງ ສູງຄັກຢູ່ດອກ. 3 ແມັດນີ້ ເຮົາມາຍັນໄດ້ຕັດ. ເວົ້າໄປເວົ້າມາແລ້ວກໍຫິວເຂົ້າແລ້ວບາດນີ້ ເຂົ້າທ່ຽງຍັງບໍ່ທັນໄດ້ກິນຢູ່. ໂອ້ຍ ຊິໄດ້ໄປຫາກິນເຂົ້າກິນນ້ຳກັນແລ້ວບາດນີ້. ແກ່ໄດ້ບໍ່? ໂສ້ນີ້ອັນຂອງໃຜເກາະ ໂສ້ນີ້? ຂອງພໍ່. ຂອງພໍ່ເຈົ້າບໍ່? ໂດຍ. ໂອ້ ເອົາ ເວລາເອົາໄປມັດຫຍັງອັນນີ້ເນາະ? ມັດລົດ. ເວລາລົດມັນຢູ່ໃນຕາລາງກໍມັດ. ມັດ ກໍໃສ່ ຢ້ານ ດອກກຸນແຈລັອກໄວ້ບໍ່? ໂດຍ. ເອົາ ແລ້ວກໍເກັບໄວ້ໃຫ້ລາວເນາະ. ໂດຍ. ໄປຄືນລາວ. ກິ້ງມາເບິ່ງເປັນຈັ່ງໃດເນາະ ງາມຢູ່ບໍ່? ລຽງໄວ້ນຳ. ບໍ່ມີປວກລາວວ່າລະ? ບໍ່ມີ. ສ່ອງເບິ່ງແລ້ວບໍ່? ໄມ້ຕົວນີ້ຫວາ? ແມ່ນ. ຈັກແຫຼະ ເບິ່ງບໍ່ໄດ້ ເນາະ ເພາະວ່າເຂດນີ້ນີ້ອັນຕະລາຍຢູ່ເດ້ນີ້ ມີແຕ່ປວກເດ້ນີ້. ຫາກໄມ້ມັນແຫ້ງເດ້ເນາະ ຊິບໍ່ປານໃດດອກເນາະ. ໂດຍ. ບໍ່ມີດອກ. ໄມ້ມັນແຫ້ງແລ້ວ ຊົງຊິບໍ່ນຳປານໃດດອກ. ກິ້ງເບິ່ງຢູ່ຫັ້ນ ເບົາ. ຮະ? ເອົາ ເຈົ້າເຮັດພິກມາພີ້ລະ ເຮັດພິກມາຊິ ເອົາທີລະອັນພິກມາເບິ່ງ. ແນວນີ້ຫວາ? ບໍ່ ພິກລົງມາພີ້. ໂອເຄ ເອົາເບິ່ງຕົວນີ້ບາດນີ້. ເອົາລະ ເຊົາ. ໂອ້ ໜັກເດ້ຕົວນີ້. ເອົາລົງລຸ່ມເລີຍເນາະ. ຄລິກລົງໂລດລະ. ໂຢ້ ຫັ້ນແຫຼະ. ເບິ່ງທາງນີ້ບາດ ຕົວນີ້ຄລິກມາພີ້ ເອົາ ຕົວນີ້ປອດແຮງ ຕົວນີ້ໄມ້ມັນດິບເດ້ເນາະ ໄມ້ມັນຫ້າວເດ້. ກໍຊິມີໄມ້ ພ້າໄມ້ກໍຊິມີຢູ່ປະມານສີ່ໂຕນະ ເບິ່ງ ສີ່ບໍ່ ຄືຫ້າ ສີ່ເນາະ. ໂດຍ. ສີ່ໂຕນີ້ ເອົາ ຄລິກເຂົ້າມາພີ້ລະ ລອງເບິ່ງ. ໄມ້ອາລາງພີ່ນ້ອງເນາະ. ໂອ້ຍ ບໍ່ເຄີຍເຮັດໄມ້ອາລາງເຮັດເສົາຈັກເທື່ອ ມາພີ້ແລ້ວເພິ່ນເອົາໄມ້ອາລາງມາເຮັດເສົາໃຫ້. ແຕ່ວ່າດີແຕ່ວ່າມັນມີແກ່ນ ຄັນມີແຕ່ໝອກ ໂອ້ຍ ບໍ່ເອົາໄດ້ພີ່ນ້ອງ. ໃສ ຕົວໃດມີໝອດນີ້ ບໍ່ ເຈົ້າເອົານ້ຳຫົດບໍ່? ຫົດແລ້ວບໍ່ມື້ນີ້? ຫົດແລ້ວນີ້ເດ້. ໝອດແຕ່ເກົ່າ. ຄັນວ່າເອົານ້ຳຫົດນີ້ ໝອດນີ້ບໍ່ຄ່ອຍກິນເນາະ. ໂດຍ. ນີ້ແຫຼະຊະ. ໄມ້ອາລາງຊິມີຢູ່ສອງສາມພຸ້ນເດ້ນີ້ພີ່ນ້ອງ. ແກະເອົາໂລດລະ ເປືອກມັນນະ. ໂດຍ ໂຕນີ້ແຫຼະມັນຊິທຳໃຫ້ອັນ ໝອດເນາະ ໝອດມັນຊິຫອມນຳເປືອກໄມ້ນີ້ແຫຼະ. ແກະເອົາເລີຍໂລດນະ. ເສົາເນາະ ເສົາເນາະ. ໂອ້ ເອົາ ມີໝອກບໍ່ທາງເຈົ້າກະ? ບໍ່ມີ. ຕິດໝອກມັນຢາກຫອມແລ້ວເດ້. ເອົາ ໄດ້ແລ້ວນີ້ກໍເນາະ. ໂດຍ. ຈັ່ງເອົານ້ຳມາຫຍັງມາໃສ່ແດ່. ເຈົ້າບໍ່ໄດ້ຮື້ເບິ່ງວ່າປົກຕະກີ້ພຸ້ນບໍ່? ບໍ່ ຮື້ແລ້ວ. ຮື້ເບິ່ງຢູ່ບໍ່? ໂດຍ. ເຮົາຮື້ແລ້ວກໍເຮົາໃສ່ໄມ້. ໃສ່ໄມ້ແລ້ວກໍຮື້ອີກ ຮື້ແລ້ວກໍໃສ່ໄມ້ ແລ້ວກໍຕອກໃສ່ຕະປູ. ອໍ ນີ້ເຈົ້າເຮັດໄມ້ອັນນີ້ເນາະ. ໂດຍ. ຢ້ານໄມ້ເສຍ. ອັນວ່ານ້ຳນັ້ນ ອັນທາງນ້ອງອອນເພິ່ນຕໍ່ມານີ້ຊັ້ນບໍ່? ໂດຍ. ບັດນີ້ອັນລາວໃຫ້ໃຊ້ຢູ່ບໍ່? ໂດຍ ລາວໃຫ້ໃຊ້. ທາງນ້ອງອອນບໍ່? ໂດຍ ລາວວ່າມີແຕ່ເສຍຄ່ານ້ຳພ້ອມລະ. ໃຫ້ໃຊ້ຢູ່ ແຕ່ວ່າບັດນັ້ນນະ ເຮົາກໍຈ່າຍຊ່ອຍກັນແບບຊີ້ເນາະ. ໂດຍ. ໄກຢູ່ເນາະ. ອັນນີ້ລາວດຶງມານີ້ໄດ້ເນາະ. ໂດຍ. ເພາະລາວກໍປູກຜັກຢູ່ນີ້ເດ້ເນາະ. ໂດຍ. ເປັນຈັ່ງໃດລະສ່ຽວໝູ່ທາງນ້ອງສອນ? ຈັກມັນໄປໃສລະນ້ອງສອນ. ບໍ່ໄດ້ເຫັນບໍ່? ໂດຍ. ໂອ້ ຊຽງມາຜ່ານມາກໍບໍ່ເຫັນ ຄືສະໝ້ອຍຢູ່. ຢ້ານມັນໄປກົນມັນ. ຢ້ານ ເນາະ ກ່ອນອື່ນກະ ໂອ້ຍ ພີ່ນ້ອງເອີຍເນາະ ໄດ້ຮັບຂ່າວ ອາຍະກະໄດ້ເສຍ ບັດນີ້ທາງຜົວເນາະ. ໂດຍ ຜົວລາວກໍເສຍແລ້ວ. ມື້ວານນີ້ບໍ່ເສຍນະ? ໂດຍ ແມ່ນ ມື້ສາມມື້ນີ້ແລ້ວລາວເສຍ ນັບແຕ່ລາວເສຍສາມມື້ນີ້. ມື້ວານນີ້ເຂົາໄປຝັງ. ອໍ ມື້ວານນີ້ຝັງເນາະ. ໂດຍ. ບັດນີ້ເຮືອນຊານນອນແປ້ນເອົາໄດ້ສະລະ? ເຂົາມ້າງໝົດແລ້ວ. ມ້າງອອກໝົດ. ຕອນນີ້ເຂົາເຈົ້າຍັງອັນຄົບງານກັນຢູ່ບໍ່ຕອນນີ້ກະ? ໂດຍ ໝົດແລ້ວ. ຫຼືວ່າເລີກລາແລ້ວ? ເລີກ ແຕ່ວ່າຜູ້ໃດກໍຢາກຫຼິ້ນກໍຫຼິ້ນ ແບບຫຼິ້ນຫຍັງ ໄພ້ຫຼິ້ນຫຍັງໄດ້. ແຕ່ວ່າໃຫ້ຄົບສາມມື້ແມ່ນບໍ່? ໂດຍ. ໂອ້ ຊຽງຍັງບໍ່ທັນໄດ້ໄປ ຍ່າງໄປເບິ່ງຈັກໜ້ອຍໄດ້ບໍ່? ໂດຍ ໄດ້ ເນາະ. ແຕ່ວ່າດິນເຮືອນຕອນນັ້ນລາວມ້າງແລ້ວ. ບໍ່ເປັນຫຍັງ ເຮົາຍ່າງໄປເບິ່ງກ່ອນຫັ້ນນະ. ໂດຍ ເພາະວ່າ ດິນຕອນນັ້ນກໍເປັນດິນບ່າວວັດແລ້ວ. ບ່າວວັດຊື້ແລ້ວເດ້. ເຂົາເຈົ້າຊື້ຫັ້ນແຫຼະເນາະ. ໂດຍ. ເພາະວ່າເທົ່າກັບບໍ່ມີໃຜຢູ່ເດ້ຕອນນີ້ເນາະ. ໂດຍ. ຖືວ່າລາວກໍເນາະ ທາງເມຍຈາກໄປຍັງບໍ່ທັນໄດ້ພໍອາທິດຊ້ຳເນາະ. ໂດຍ. ປະມານເຈັດ ບໍ່ແມ່ນ ຫ້າມື້ບໍ່? ສີ່ຫ້າມື້ນີ້ແຫຼະເນາະ. ໂດຍ. ບັດຜົວ ຜູ້ຕາມໄປນຳດັງ. ໂດຍ. ຜົວລາວ ອາຍະລາວຫັ້ນບໍ່ກິນປານໃດ ຜົວລາວກິນແຮງແທ້. ກິນຫຍັງນະ? ແບບເໝັນມັນນັ້ນນະ. ກິນບໍ່? ໂດຍ. ອໍ ກິນກະໂຕ ກິນຫຍັງຈັ່ງຊີ້ບໍ່? ໂດຍ. ເຮົານີ້ຂຶ້ນໃສ່ໃນໂລງ. ໂອ້ ເຮົາແບບເອົາບຸນນະ ຈັບຫົວເລີຍ ຈັບຫົວ ຈັບໝົດ. ແບບວ່າຫຼັງໂຈມແລ້ວກໍໃສ່ໂລງຊີ້ບໍ່? ໂດຍ. ມ້າງເຮືອນລາວກໍເຮົາ. ແຕ່ວ່າກິນໂຕນີ້ແຮງເນາະ. ໂດຍ ກໍເຮົາອົດເອົາໃສ່ແຜດປາກ ມັນກໍຍັງຊອດຢູ່ ກິນແຮງອີ່ຫຼີ ເຮົາຈົນກິນເຂົ້າບໍ່ອີ່ມ. ບໍ່ແມ່ນວ່າກິນຄົນນີ້ໜັກແຮງໃດ໋. ໂດຍ. ກິນກຸຍກິນຫຍັງນີ້ບໍ່ຕ້ອງເວົ້າເລີຍ. ໂດຍ. ເອົາ ດີແລ້ວ ກໍຖືວ່າເອົາບຸນນຳກັນເນາະ. ໂດຍ. ຊ່ອຍລາວຄັ້ງແລກ. ໂດຍ. ອັນທີ່ຊ່ອຍລາວເນາະ ຄັ້ງໜຶ່ງໃນຊີວິດ ເອົາບຸນນຳກັນ ຊ່ອຍແລ້ວກໍຜ່ານພົ້ນໄປເນາະ. ໂດຍ. ແຕ່ວ່າເຮືອນນັ້ນມ້າງແລ້ວເນາະ. ໂດຍ ມ້າງແລ້ວ ມີແຕ່ດິນ. ມ້າງໂລ່ງໄປເລີຍ ບໍ່ມີຫຍັງບາດນີ້ເນາະ. ໂດຍ. ເອົາ ຈັ່ງໃດກໍນະ ພີ່ນ້ອງເນາະ ຂໍໃຫ້ດວງວິນຍານທາງພໍ່ຕູ້ເນາະ. ໂດຍ. ຖືວ່າຈາກໄປພ້ອມກັນເດີນະ ຄັນຊິເວົ້າກັນເນາະ. ໂດຍ. ຍັງບໍ່ທັນໄດ້ຂ້າມເດືອນ. ວ່າລູກຫຼານກໍຄືວ່າເຈົ້າຄອບຄົວລະບໍ່ມີເວລາມາເບິ່ງມາແຍງເນາະ. ໂດຍ. ຢູ່ໄປກໍລຳບາກແຫຼະ ປົກກະຕິແລ້ວພີ່ນ້ອງອາຍຸລາວກໍຫຼາຍແລ້ວ. ເຫັນທາງພີ່ນ້ອງ FC ຄອມເມັນບອກພີ່ນ້ອງເນາະ ວ່າເຫັນທາງຊ່ອງບ່າວເຜິ້ງ ລູກເຂີຍຫຼ້າ ມາຄອມເມັນມາບອກ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍອີກບໍ່ດົນບໍ່ນານ ດຽວກໍຊິໄດ້ມີຮູບມີຮ່າງຢູ່ນີ້ແຫຼະມື້ນີ້. ໂດຍ. ແຕ່ວ່າເຮົາມາລຸ້ນນຳກັນວ່າຊ່າງນີ້ແຫຼະເພິ່ນຊິເອົາລາຄາເທົ່າໃດນະພີ່ນ້ອງ. ໂດຍ. ວ່າຊິເປັນໄປຕາມທີ່ຄິດທີ່ເຮົາພາກັນພູດຄຸຍໄວ້ບໍ່ເນາະ ເພາະວ່າຄວາມກວ້າງຄວາມຍາວ ຂະໜາດກໍສ່ຳກັນກັບທາງບ້ານພໍ່ຕູ້ ອັນບ້ານແມ່ຕູ້ ທີ່ທາງປະທານປ້ອງເຮັດໃຫ້. ໂດຍ. ແຕ່ວ່າຈະເປັນຊົງແຕກຕ່າງແດ່ ກໍແມ່ນວ່າເສົາຈະແໜ້ນໜາຖາວອນ ກໍຄືເສົາໂຕນີ້ແຫຼະ ບໍ່ຊຽງສັ່ງເສົາຕໍ່ໂຕນີ້ໃຫ້ ຖືວ່າເປັນຮູບແບບໃໝ່ກໍວ່າໄດ້ໂຕນີ້ນະ. ໂດຍ. ຊິເປັນຄ້າຍໆຄືເຮືອນທາງນ້ອງໂມຢູ່ບ້ານໂພນສິມພີ່ນ້ອງເນາະ ແໜ້ນໜາແນ່ນອນ ເຮືອນນີ້ບໍ່ແມ່ນເສົາຕັ້ງເດ້. ໂດຍ. ໂອ້ ໄປມາຊັ້ນນະ ບ່າວລາວ. ວ້າຍ ສະບາຍດີເດີອາຈານເດີ. ປະມານ 3 ໂມງ ປະມານ 3 ໂມງຢ້ານນີ້ ປານເລີນວັດຍັງວ່າຢູ່ ໂອ້ໂຫ ເສຍຄັກເສຍແນ່ດີດອກ ຈົນເຫຼື້ອມ ຫຍ້າບໍ່ໃຫ້ມັນເກີດດີເນາະ. ໂດຍ. ຄັກໆໆ ດີແລ້ວເນາະ. ແລ້ວນີ້ຍັງວ່າຢູ່ ຕາມສະອາດ. ຫາກະມາເນາະ ມາແຕ່ໃສອາຈານ? ສະບາຍດີເດີພີ່ນ້ອງເດີ. ຮະ ຂ້ອຍມາແຕ່ພຸ້ນແຫຼະ ແຕ່ບ້ານນ້ອງບຸດພຸ້ນແຫຼະ. ມາແລ້ວກໍມາ ບຸດສະຫວາເນາະ. ໂດຍ ມາແລ້ວກໍມາອັນນີ້ ມາເຂົ້າຫ້ອງຈັກເລັກຈັກໜ້ອຍ ແລ້ວກໍອອກມາ ຈະມາຫານ້ອງເຈືອງນີ້ແຫຼະ. ໂດຍ. ອັນລົດໃຜສາຄັນນັ້ນນະ? ໃສ? ຂອງບ່າວບຸນບໍ່? ແມ່ນ ຂ້ອຍມານຳກັນກັບບ່າວບຸນຫັ້ນແຫຼະ. ບ່າວບຸນສາລະວັນບໍ່? ແມ່ນ. ກໍອັນວ່າໃຫ້ລາວຖາມຊ່າງ ອັນເພິ່ນມານຳຢູ່ບໍ່ມື້ນີ້ ເປັນແຕ່ເພິ່ນເວົ້າໃຫ້ຟັງຢູ່ບໍ່? ຊ່າງ ວ່າຊິນັດໝາຍມາເບິ່ງຄຸຍລາຄາກັນຫັ້ນນະ ອັນນັ້ນກໍຊິໃຫ້ເພິ່ນມາ. ອໍ ລາວໄດ້ເວົ້າໃຫ້ເຈົ້າຟັງຢູ່ບໍ່? ບໍ່ເດ້ ຍັງບໍ່ໄດ້ເວົ້າເລື່ອງວ່າຊິໃຫ້ຊ່າງມາເບິ່ງເດ້. ສະແດງວ່າບໍ່ໄດ້ມາຊະມື້ນີ້ເນາະ ໜ້າຈະເປັນ ຍັງ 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 ຍັງ. ຊ່າງກໍຄືເອົາທີມທີ່ວ່າເຮັດເຮືອນນ້ອງໄມ້ຫັ້ນບໍ່? ແມ່ນ ຊຸດເກົ່ານີ້ແຫຼະອາຈານ. ເພາະວ່າໃຫ້ລາວມາໄລ່ໄມ້ເດ້ມື້ນັ້ນ ທາງອ້າຍຊຽງມາໄລ່ໄມ້ໃຫ້. ໂດຍ ໂດຍ. ວ່ານັ້ນກໍວ່າລາຄົງລາຄາກັນກ່ອນຫັ້ນນະ ແລ້ວກໍເອົາແບບໃຫ້ລາວເບິ່ງ ແບບກໍຊິເປັນຊົງໂມເດີນ. ໂອ້ ງາມເດ້ ຊົງໂມເດີນ. ເປັນຊົງໂມເດີນນີ້ແຫຼະ ເພາະວ່າມັນກໍເຮັດງ່າຍແດ່. ໂດຍ. ເສົາຕໍ່ນີ້ສຸດຍອດແລ້ວ. ແມ່ນ ຊິງາມນີ້ກໍຕົວນີ້ແຫຼະ ເສົາປູນຕົວນີ້ແຫຼະ. ແມ່ນໜາແລ້ວ ມັນບໍ່ແມ່ນເສົາເຮົາຕັ້ງເດ້ເນາະ. ເສົາເຮົາຝັງ ເຮົາຈັບນັອດເລີຍວ່າມັນ ໂອ້ ຄັກເດ້. ຄັກເດ້. ໂອ້ ເຮືອນອາເຈືອງນີ້ ຮູບຊົງນີ້ຄັກແລ້ວອອກມານີ້. ຄັນວ່າສູງກໍສູງແບບນ້ອຍງາມນະ. ແມ່ນ ຄັນຄືຄົນກໍວ່າແບບລາລາໂລດນະ. ຫຸ່ນພຽວ ຫຸ່ນພຽວແບບຄືລາລາຊ່ອງ ຊ່ອງເຈັດ ຊ່ອງເຈັດ ຊ່ອງສາມໂລດນະ ຄັນຊິເວົ້າກັນ. ໂດຍ. ໂອ້ ຄັກແລ້ວ. ງາມ ງາມ ແບບ ເຈືອງມາແຕ່ໃສນະມື້ນີ້ນະ? ບໍ່ ຢູ່ເຮືອນ ບໍ່ໄດ້ໄປໃສ. ບໍ່ໄດ້ໄປບໍ່? ໂດຍ. ຄິດວ່າໄປອັນນັ້ນຄືດອກ ຂຶ້ນມຸງຂຶ້ນມັນ. ອໍ ເດີນທາງມາກັບໃຜ? ກັບບ່າວບຸນ. ບ່າວບຸນບ້ານປ່າ ຕາມຫຼັງກັນມາ. ອໍ ນັ້ນນະ ເອົາແຫຼະເນາະ ກະປຶກສາຫາລືພູດຄຸຍກັບທາງອາເຈືອງ ຖາມໃນຫຼາຍສິ່ງຫຼາຍຢ່າງແດ່ ກະຖາມຄວາມໂສກເສົ້າສະຫຼົດໃຈທາງພໍ່ຕູ້ນີ້ແດ່ ນັ້ນລາວກໍໄດ້ຈາກໄປ ນີ້ ຂ້າງເຮືອນນ້ອງສອນເດ້. ພໍ່ຕູ້ ອັນ ແຕ່ກ່ອນໜ້າຫັ້ນເມຍລາວເດ້ອາຈານ. ບັດນີ້ຜົວບັດນີ້ ຜົວລາວເດ້. ອ້າວ ໂອ້ ເຮືອນຈົນມ້າງເດ້. ເອົາໄປເຮືອນບໍ່ໄດ້ນີ້ນະ. ຫັ້ນ ເພາະວ່າພໍ່ຕູ້ໄປແລ້ວໃຊ່ບໍ່? ແມ່ນ. ອ້າວ ເສຍໄດ້ສາມມື້ແລ້ວແມ່ນບໍ່ລະ? ໂດຍ. ສາມມື້ແລ້ວ. ສະແດງວ່າເຮົາຢູ່ບ້ານຊະເນາະ. ແມ່ນ ຢູ່ບ້ານ. ແມ່ນໆ ເຮົາຢູ່ບ້ານ ຂຶ້ນມາກະ ຫາໄປເບິ່ງຄລິບຢູ່ ເບິ່ງຄລິບບ່າວບຸນ ເອົ້າ ເຮືອນລາວຄືມ້າງວ່າບາດນີ້. ໄປເບິ່ງ ໂອ້ ລາວເສຍແລ້ວເນາະ. ເສຍສອງສາມມື້ແລ້ວ ບໍ່ໄດ້ຮູ້ດອກ ແຕ່ວ່າຮູ້ນຳ FC ເພິ່ນຄອມເມັນມາບອກຫຼາຍ. FC ໂອ້ FC ເຂົາເຈົ້າຮູ້ໄວເດ. ແມ່ນ ເພາະວ່າເພິ່ນຕິດຕາມແລ້ວ ເພິ່ນກໍຢາກແຈ້ງບອກນະ ເພາະເຮົາຈັ່ງໃດເຮົາເມືອບ້ານເຮົາກໍບໍ່ຮູ້ຢູ່ແລ້ວນະ ວ່າເລື່ອງລາວ. ໂດຍ. ແລ້ວບັດນີ້ເພິ່ນ ພີ່ນ້ອງ FC ຕິດຕາມຊ່ອງບ່າວເຜິ້ງເຄີຍຫຼ້າ. ອໍ ເພິ່ນເຄີຍຫຼ້າຖ່າຍເດ້ ແລ້ວເພິ່ນຄອມເມັນມາບອກວ່າຈັ່ງໃດ ອໍ ແຕ່ວ່າກໍບໍ່ໄດ້ມີເວລາແຈ້ງພີ່ແຈ້ງນ້ອງນຳກັນ ກໍໄດ້ລົງມາຖາມທາງອາເຈືອງ. ໂດຍ. ເພິ່ນກໍເນາະ ແບບເມຍເພິ່ນເສຍບໍ່ໄດ້ດົນປານໃດເນາະ ເພິ່ນກໍໄປຢູ່ນຳກັນແຫຼະເນາະ. ຍັງບໍ່ທັນໄດ້ອັນນີ້ຊ້ຳນະ ເພາະວ່າໄດ້ທິດຊ້ຳ ຍັງບໍ່ເຢັນຊ້ຳເນາະ. ຍັງບໍ່ທັນໄດ້ເຢັນຊ້ຳ ຍັງຮ້ອນໆຢູ່ເລີຍ ວ່າໄປ. ອໍ ພີ່ນ້ອງເນາະ ກໍເສຍໃຈນຳເນາະ. ຕອນນີ້ເຮືອນແບບບໍ່ໄດ້ອັນນັ້ນແລ້ວເນາະນີ້ເນາະ. ຮື້ລ້າງມ້າງແລ້ວ ເພິ່ນມ້າງແລ້ວເນາະ ບໍ່ມີໃຜຢູ່ເລີຍເນາະ. ໂດຍ. ພີ່ນ້ອງເອີຍ ເນາະ ຫັ້ນແຫຼະຊະເນາະ. ໂດຍ. ເຮົາກໍຈັ່ງວ່າຈັ່ງຄຸຍກັນ ມີແຕ່ຕິດຕາມທາງຕົວນີ້ແຫຼະ ພີ່ນ້ອງ ຟັງເບິ່ງມື້ອື່ນ ນັດຊ່າງ ນັດຊ່າງມາພູດຄຸຍ ໂອເຄ ແລ້ວກໍແມ່ນວ່າ ໃຫ້ເພິ່ນດຳເນີນການ ເອົາອຸປະກອນນະ ບາດນີ້ແຮ່ຊາຍ ປູນ ຕົວນີ້ແຫຼະ ຕົວຊິຝັງເທຕົວນີ້ກ່ອນ. ໂດຍ. ຝັງໄວ້ກ່ອນ ຕົວນີ້ແຫຼະສຳຄັນ ໃຜຊິຮັບຜິດຊອບຕົວນີ້ກໍຈັ່ງວ່າ ໃຜມີງົບ ວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາ ຈັ່ງຊັ້ນເນາະ ມີແຕ່ວ່າ ໄປ ດຽວບໍ່ຊຽງກໍຊິໄດ້ຂໍຈົບຄລິບລາພີ່ລານ້ອງກ່ອນ ບາດນີ້ພີ່ນ້ອງເນາະ ເພາະວ່າດຽວຈັ່ງວ່າຈັ່ງຄຸຍນຳກັນ. ຮື້ເບິ່ງເສົານີ້ກີ້ນີ້ກະ ເປັນຈັ່ງໃດ? ຍັງໂອເຄຢູ່ ງາມໆ ຍັງປົກກະຕິຄືເກົ່າ. ຍັງແໜ້ນໜາຄືເກົ່າຢູ່. ຢາກມານຳພໍ່ໄດ໋. ຕິດພໍ່ໄດ໋ ມັນ ຄວາມແລ້ວນີ້ເນາະ ຈະຄວາມແລ້ວອາຈານເອີຍ. ເນາະ. ເອົາ ຫັ້ນແຫຼະເນາະ ກໍມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ເຮົາອີກຄືເກົ່າຄືເດີມເດີພີ່ນ້ອງເນາະ ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ. ງົບນີ້ທາງນີ້ນີ້ ໂອ້ ຍັງຂາດຫຼາຍພີ່ນ້ອງເນາະ. ແຕ່ວ່າກໍຢາກໃຫ້ພີ່ນ້ອງຕິດຕາມເບິ່ງນຳກັນກ່ອນເນາະ ຫຼັງຈາກເຮົາ ແຕ່ວ່າຕອນນີ້ງົບຄ່າສ້າງນີ້ໜ້າຈະຄົບແລ້ວ ຕາມທີ່ເຮົາຄາດຫວັງ ພູດຄຸຍກັບທີມງານນະນະພີ່ນ້ອງ ປະມານ 15 ລ້ານ ແຕ່ວ່າຍັງບໍ່ທັນໄດ້ຄຸຍກັບຊ່າງເດ້ນີ້ນະ. ຈັ່ງວ່າກັນຄຸຍນຳກັນອີກ ແຕ່ວ່າໃຫ້ຕັ້ງຂຶ້ນກ່ອນ ແລ້ວກໍຈັ່ງຂາດອັນໃດກໍຈັ່ງວ່າຈັ່ງຄຸຍແຈ້ງນຳກັນອີກ. ຖ້າເຮົາມີຄ່າສ້າງໄປແລ້ວນີ້ສະບາຍຢູ່ດອກພີ່ນ້ອງ ຖ້າວ່າເປັນອຸປະກອນມັນຂາດ ຫຼັງຄາສັງກະສີຝານີ້ກໍມີງົບມາກໍຈັ່ງມາຄ່ອຍເຮັດຫັ້ນນະ. ໂດຍ ຈັ່ງວ່າກັນອັນນີ້ເນາະ. ເອົາ ລຸ້ນນຳກັນພີ່ນ້ອງເນາະ. ໂດຍ ລຸ້ນທາງນີ້ນຳ ແລ້ວກໍບໍ່ຊຽງກໍຊິໄປແຈກຖົງຍັງຊີບນຳທາງພໍ່ຫົງຄຳນຳ. ມື້ໃດ ມື້ໃດ? 100 ບໍ່ແມ່ນ 45 ຊຸດ. ໄປແຈກທາງໃດ? ຈັ່ງວ່າອາຈານນີ້ປຶກສາທາງອາຈານຢູ່ ກໍເນາະ ກໍວ່າຍັງອັນນີ້ຢູ່ ຄັນວ່ານັ້ນເຮົາກໍຊິໄປພຸ້ນແຫຼະ ທາງເມືອງນອງຄືເກົ່າ. ໂອ້ ຄັກ ມີຫຼາຍຄອບຄົວຢູ່ເນາະ ຊິໄດ້ແຈກຈ່າຍໃຫ້ທົ່ວເຖິງ ເພາະວ່າທາງພໍ່ເພິ່ນວ່າຢາກເນັ້ນເປັນຄົນທີ່ລຳບາກທີ່ສຸດ. ແຕ່ຄົນທີ່ແບບຄອບຄົວທີ່ເຮົາເຄີຍຊ່ວຍເຫຼືອໄປນີ້ ເພິ່ນບໍ່ຢາກອັນນີ້ປານໃດ ເພາະວ່າໄດ້ພໍຢູ່ພໍກິນ ເຮົາຊ່ວຍເຫຼືອໄປແລ້ວນະ. ແລະພີ່ນ້ອງ FC ເພິ່ນກໍເຫັນດີນຳ ກໍມີແຕ່ວ່າເຮົາຕິດຕາມທາງນີ້ນຳ ແລ້ວກໍຕິດຕາມທາງນັ້ນນຳ ພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນ. ໂດຍ ພົບເຈີກັນໃນຄລິບໜ້າເນາະ. ໂດຍ ສະບາຍດີ. ບາຍບາຍພີ່ນ້ອງເນາະ ສະບາຍດີ. ໂດຍ.